ສະບາຍດີທຸກຄົນ, ໃນທີ່ສຸດທາງການລາວກໍໄດ້ອອກມາໃຫ້ຂໍ້ມູນ ຫຼືວ່າອອກມາຊີ້ແຈງເຫດການທີ່ເກີດຂຶ້ນທາງເໜືອຂອງ ສປປ ລາວເນາະ. ໜັງສືພິມລາວພັດທະນາໄດ້ໂພສຂ່າວກ່ຽວກັບເລື່ອງນີ້ລົງທາງເພຈເຟສບຸກ. ເພິ່ນບອກວ່າ ທາງການລາຍງານເຫດການກຳລັງທະຫານຊາຍແດນ ກອງບັນຊາການແຂວງບໍ່ແກ້ວ ປະທະກັບກຸ່ມຄ້າຢາເສບຕິດ ຢູ່ພູຜາໝົ່ນ ເມືອງປາກທາ. ກຳລັງທະຫານຊາຍແດນ ກອງບັນຊາການທະຫານແຂວງບໍ່ແກ້ວ ປະທະກັບກຸ່ມຄ້າຂາຍຢາເສບຕິດ. ໃນເວລາປະມານ 4 ໂມງ 00 ຂອງມື້ວັນທີ 3 ເດືອນພຶດສະພາ ປີ 2025 ກອງຮ້ອຍກອງບັນຊາການຊາຍແດນປະຈຳຢູ່ເມືອງປາກທາ ແຂວງບໍ່ແກ້ວ ໄດ້ອອກເຄື່ອນໄຫວກວດກາລາດຕະເວນ ໃກ້ກັບເສັ້ນຊາຍແດນລາວ-ໄທ ໃນຂອບເຂດພູຜາໝົ່ນ ເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມແກ້ງຄ້າຂາຍຢາເສບຕິດດັກສະກັດລັດຍິງດ້ວຍກຳລັງອາວຸດ. ຈາກນັ້ນຈຶ່ງໄດ້ເກີດການປະທະກັນຂຶ້ນຈາກສອງຝ່າຍຢູ່ຈຸດດັ່ງກ່າວ. ການປະທະກັນກັບກຸ່ມແກ້ງຄ້າຂາຍຢາເສບຕິດຄັ້ງນີ້, ກຳລັງທະຫານຊາຍແດນ ກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບອຳນາດການປົກຄອງທ້ອງຖິ່ນໃນຂອບເຂດພື້ນທີ່ໃກ້ຄຽງ ສາມາດແກ້ໄຂຄວບຄຸມສະຖານະການໄວ້ໄດ້ ແລະ ຈັບຕົວຜູ້ຕ້ອງຫາໄດ້ຈຳນວນສີ່ຄົນ. ສ່ວນພະນັກງານນັກຮົບພວກເຮົາໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງ. ເຫດການຄັ້ງນີ້ໄດ້ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ຂອບເຂດເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ສ້າງຄວາມແຕກຕື່ນໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຢູ່ບໍລິເວນໃກ້ຄຽງ ແລະ ທົ່ວປະເທດ. ຜ່ານການຕິດຕາມເຫັນວ່າ ກຸ່ມແກ້ງນີ້ໄດ້ນຳໃຊ້ພື້ນທີ່ບໍລິເວນດັ່ງກ່າວ ເປັນເສັ້ນທາງເຄື່ອນໄຫວຂົນສົ່ງຢາເສບຕິດເຂົ້າອອກລະຫວ່າງ ສປປ ລາວ ແລະ ປະເທດໄທ, ຊຶ່ງສ້າງຜົນປະໂຫຍດໃຫ້ແກ່ພວກເຂົາໃນໄລຍະຜ່ານມາ. ການກະທຳຂອງພວກເຂົາເປັນການກະທຳທີ່ປ່າເຖື່ອນ ແລະ ເປັນການເຄື່ອນໄຫວທີ່ຜິດຕໍ່ລະບຽບກົດໝາຍຂອງ ສປປ ລາວ, ກໍຄືກົດໝາຍລະຫວ່າງຊາດອີກດ້ວຍ. ປັດຈຸບັນເຈົ້າໜ້າທີ່ຂອງພວກເຮົາໄດ້ເປັນເຈົ້າການຄວບຄຸມສະຖານະການ, ເຮັດໃຫ້ສະພາບມີຄວາມສະຫງົບ ແລະ ສືບຕໍ່ຕິດຕາມຊອກຫາຫົວໂປ່ໂຕການໃຫຍ່ຂອງຂະບວນການຄ້າຂາຍຢາເສບຕິດກຸ່ມດັ່ງກ່າວ, ເພື່ອນຳມາລົງໂທດ ແລະ ດຳເນີນຄະດີຕາມຂະບວນການຍຸຕິທຳຂອງ ສປປ ລາວ ຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນີ້ຈຶ່ງໄດ້ຮຽກຮ້ອງມາຍັງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ພີ່ນ້ອງບັນດາເຜົ່າ ຈົ່ງຮັບຮູ້ເຂົ້າໃຈ ແລະ ໃຫ້ການຮ່ວມມືກັບເຈົ້າໜ້າທີ່ເພື່ອຕອບຕ້ານການເຄື່ອນໄຫວ ແລະ ທຳລາຍກຸ່ມແກ້ງດັ່ງກ່າວໃຫ້ດັບສູນໄປ. ຂໍໃຫ້ປະຊາຊົນທຸກຊັ້ນຄົນໃນສັງຄົມ ຈົ່ງມີສະຕິໃນການບໍລິໂພກຂໍ້ມູນຂ່າວສານຕ່າງໆ ເປັນຕົ້ນຂ່າວທີ່ບໍ່ສ້າງສັນ ແລະ ບໍ່ມີມູນຄວາມຈິງຈາກສື່ສັງຄົມອອນລາຍ. ຄວນຕິດຕາມຂ່າວທີ່ເປັນທາງການຈາກບັນດາສື່ຂອງກອງທັບປະຊາຊົນລາວ, ສື່ຂອງກຳລັງປ້ອງກັນຄວາມສະຫງົບ ແລະ ສຳນັກຂ່າວທາງການຂອງລັດຖະບານ ສປປ ລາວ ເພື່ອຫຼີກລ່ຽງຄວາມເຂົ້າໃຈຜິດ, ສ້າງການແຕກແຍກຄວາມສາມັກຄີ ແລະ ເພື່ອຮັກສາສາຍພົວພັນອັນດີງາມລະຫວ່າງປະຊາຊົນສອງປະເທດລາວ ແລະ ໄທ ທີ່ມີມາແຕ່ດົນນານໃຫ້ໝັ້ນຄົງຕະຫຼອດໄປ. ນີ້ກໍຄືເປັນຂ່າວຢ່າງເປັນທາງການເນາະ ທີ່ທາງໜັງສືພິມເພິ່ນໄດ້ເອົາລົງ. ປາດາດິນກໍອ່ານໄປຕາມເນື້ອຄວາມ ເນື້ອໃຈຄວາມທີ່ເພິ່ນເອົາລົງນີ້ເນາະ, ກໍຖືວ່າເປັນການອອກມາເວົ້າ ອອກມາຊີ້ແຈງຈາກລັດຖະບານ ຫຼືວ່າຢ່າງເປັນທາງການນັ້ນເອງ, ຫຼັງຈາກທີ່ມີເຫດການປະທະກັນກັບກຸ່ມຄ້າຢາເສບຕິດ ດັ່ງທີ່ເພິ່ນໄດ້ເວົ້າມາເນາະ ກັບກອງບັນຊາການທາງແຂວງບໍ່ແກ້ວ ກໍໄດ້ປະທະກັນ ແລ້ວກໍມີຂ່າວຕ່າງໆນານາທີ່ເຮົາໄດ້ຕິດຕາມທາງເພຈຂ່າວຂອງປະເທດໄທ ເພິ່ນກໍໄດ້ລົງຕະຫຼອດ ເພາະວ່າທາງໄທເພິ່ນກໍມີການມາແບບສະກັດກັ້ນ ມີການມາເຝົ້າລະວັງຢູ່ ເພາະວ່າຈຸດທີ່ມີການປະທະກັນຫັ້ນນະ ມັນຈະຫ່າງຈາກປະເທດໄທມາປະມານແຕ່ 2 ກິໂລແມັດເທົ່ານັ້ນເນາະ. ກໍເຮັດໃຫ້ພູຊີ້ຟ້າເນາະ ຂອງປະເທດໄທກໍມີການປິດບໍ່ໃຫ້ນັກທ່ອງທ່ຽວໄປເຊັ່ນດຽວກັນໄດ໋. ມື້ນີ້ປາດາດິນເຫັນຂ່າວນະ, ນີ້ກໍຄືເປັນການເຄື່ອນໄຫວຄັ້ງລ່າສຸດເນາະ ຂອງລັດຖະບານລາວທີ່ອອກມາຊີ້ແຈງ ແລ້ວກໍອອກມາໃຫ້ຂໍ້ມູນກັບພໍ່ແມ່ພີ່ນ້ອງປະຊາຊົນລາວທີ່ຄອຍຖ້າຮັບຟັງຢູ່ວ່າເກີດຫຍັງຂຶ້ນຢູ່ທາງເມືອງປາກທາ ທາງແຂວງບໍ່ແກ້ວເນາະ. ຫຼາຍຄົນກໍຕີຄວາມໄປຕ່າງໆນານາ, ແຕ່ປາດາດິນກໍເຫັນຂ່າວແວບໆຢູ່, ແຕ່ກໍບໍ່ກ້າທີ່ຈະເວົ້າອີ່ຫຍັງ, ເພາະວ່າ ເຮົາຍັງບໍ່ມີຂໍ້ມູນເທື່ອນະ ຕ້ອງຖ້າຂໍ້ມູນຢ່າງເປັນທາງການ ຄືປາດາລິນອ່ານມານີ້ກໍຈະເປັນຂໍ້ມູນຢ່າງເປັນທາງການນະ ທີ່ທາງລັດຖະບານລາວເພິ່ນໄດ້ອອກມາຫັ້ນນະເນາະ. ກໍບາງທີເຮົາຈະເຫັນຢູ່ຕາມເຟສຕາມຫຍັງ ບໍ່ຮູ້ວ່າຂ່າວແທ້ຂ່າວປອມຂ່າວອີ່ຫຍັງຊີ້ນະ ກໍຢ່າງທີ່ເພິ່ນໄດ້ເວົ້າມາເນາະ ໃຫ້ຕິດຕາມຂ່າວຢ່າງເປັນທາງການຈາກສຳນັກຂ່າວຂອງທາງການເນາະ ບໍ່ວ່າຈະເປັນສື່ຂອງກອງທັບ ສື່ຂອງກະຊວງປ້ອງກັນຄວາມສະຫງົບກໍວ່າກັນໄປ ສື່ຂອງທາງການຂອງລັດຖະບານລາວກໍວ່າກັນໄປເນາະ. ທຸກຄົນ ນີ້ກໍຄືການເຄື່ອນໄຫວລ່າສຸດກ່ຽວກັບເລື່ອງນີ້ເນາະ. ດຽວປາດາລິນຈົບການເວົ້າແຕ່ພຽງເທົ່ານີ້ເນາະ ໄວ້ພົບກັນວິດີໂອຕໍ່ໄປເດີ. ສະບາຍດີ.